ສະບາຍດີ ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງ DL ເນາະ. ມື້ນີ້ເຮົາຈະມາຫຼິ້ນເກມ ບໍ່ແມ່ນ ບໍ່ແມ່ນ ມື້ນີ້ເຮົາຈະບໍ່ມາຫຼິ້ນເກມ ແຕ່ເຮົາຈະມາອີ່ຫຍັງ ມາອີ່ຫຍັງທ່ານຜູ້ຊົມ? ດຽວມື້ນີ້ເຮົາຈະມາຕາມຄຳຂໍ FC ສອງທ່ານເນາະ ໄດ້ຄອມເມັນເຮົາວ່າ พี่รีวิวคอมที่เล่นให้หน่อยได้ไหม อยากดูสเปคครับ ກັບອີກອັນໜຶ່ງເນາະ ຄອມເມັນວ່າ ຄອມສະເປັກอะไรครับ ราคาเท่าไหร่ ช่วยบอกด้วย อยากเล่นเกมนี้ ຈັດໄປຄັບ ຈັດໄປຄັບ ດຽວຈັດໃຫ້ເນາະ. ກ່ອນເຮົາຊິຈັດ ດຽວເຮົາມາເບິ່ງການຫຼິ້ນເກມແຕ່ລະເກມເນາະ ວ່າມັນຫຼິ້ນໄດ້ເຟຣມເຣດເທົ່າໃດເນາະ. ດຽວເຮົາຈະມາເລີ່ມເກມແລກກັນເລີຍ ຄື Assetto Corsa. ຕອນນີ້ເຮົາກໍເຂົ້າເກມມາກັນແລ້ວທ່ານຜູ້ຊົມເນາະ. ຕອນນີ້ເຮົາຈະປັບສຸດເລີຍເນາະ ປັບສຸດທຸກຢ່າງເລີຍເນາະ. ເຟຣມເຣດກໍຢູ່ທີ່ປະມານ 80 ຫາ 90 ໂດຍປະມານເນາະ 90 100 ກໍມີ. ຕອນນີ້ມັນຈະກິນກາດຈໍເນາະ ຄື GPU ເນາະ 100% ເລີຍລະ. ຄວາມຮ້ອນຂອງ CPU ແມ່ນ 71 ອົງສາທ່ານຜູ້ຊົມ. ຈະກິນເມມໂມຣີເນາະ ກິນແຣມຂອງກາດຈໍເນາະ 11 ກິກ ເພາະວ່າກາດຈໍເຮົາແມ່ນ 12 ກິກທ່ານຜູ້ຊົມ. ແຕ່ເຮົາຍັງບໍ່ບອກສະເປັກວ່າສະເປັກເຮົາແມ່ນຫຍັງ ດຽວເຮົາໄປບອກທ້າຍຄລິບ. ດຽວມັນຊິບໍ່ແບບວ່າຕື່ນເຕັ້ນ ຕື່ນເຕັ້ນຫັ້ນແຫຼະທ່ານຜູ້ຊົມ. CPU ເນາະ ເຮົາຈະກິນຢູ່ 36% ຄວາມຮ້ອນຂອງ CPU ແມ່ນ 88 ອົງສາ. ໂອ້ ຖືວ່າຮ້ອນຈັດໆເລີຍເນາະ ເພາະວ່າບວກກັບອາກາດແດ່ທ່ານຜູ້ຊົມ. ອາກາດຢູ່ປະເທດລາວນີ້ ໂອ້ ຕັບໄໝ້ພຸ່ງອອກເລີຍ. ຕອນນີ້ແຣມເຮົາກໍກິນຢູ່ 10 ກິກເນາະ 11 ກິກໂດຍປະມານ. ເຟຣມເຣດມັນຈະຢູ່ປະມານ 70 ຕ່ຳໆສຸດກໍປະມານ 60 ແຕ່ສຳລັບນີ້ເນາະ ກໍຫຼິ້ນໄດ້ລະເນາະ ຖືວ່າໂອເຄເລີຍ ເພາະວ່າເຮົາຈະປັບພາບສຸດຢູ່ແລ້ວ ປັບແບບວ່າໃຫ້ມັນອອກມາງາມທີ່ສຸດເນາະ. ເຟຣມເຣດກໍຊິປະມານນີ້ທ່ານຜູ້ຊົມ. ຫຼິ້ນຮູ້ສຶກວ່າບໍ່ກະຕຸກ ແຕ່ຕ້ອງເຂົ້າໃຈວ່າຕອນນີ້ເຮົາສະຕຣີມໄປພ້ອມເນາະ ກໍຄືອັດວິດີໂອໄປພ້ອມ ສະຕຣີມໄປພ້ອມ ແລ້ວກໍພາກໄປພ້ອມ ຈະໃຊ້ຫຼາຍໂປຣແກຣມ ມັນກໍເລີຍແບບວ່າຢາກໜັກໜ້ອຍໜຶ່ງ. ເວລາມີລົດສອງຄັນເນາະ ມັນຈະກິນຢູ່ປະມານ 80 ເຟຣມເຣດຂຶ້ນເມືອ ແລ້ວມັນຈະມີບວກເອຟເຟັກຟ້າຜ່າອີ່ຫຍັງແດ່ ມັນອາດຈະເຮັດໃຫ້ເຟຣມເຣດດຣອບໜ້ອຍໜຶ່ງ ແຕ່ກໍພໍຫຼິ້ນໄດ້ນະ. ໂອ້ ພໍຫຼິ້ນໄດ້ ຫຼິ້ນໄດ້ເລີຍນີ້ແຫຼະ ຫຼິ້ນໄດ້ເລີຍນີ້ແຫຼະ. ແຕ່ໜ້າຕື່ນເຕັ້ນກວ່ານັ້ນ ຮູ້ບໍ່ ຄອມເຮົາບໍ່ແມ່ນມືໜຶ່ງ ຄອມເຮົາເປັນມືສອງທຸກຢ່າງເລີຍເນາະ ເປັນມືສອງທຸກຢ່າງເລີຍ. ແຕ່ວ່າເຮົາຍັງບໍ່ບອກສະເປັກເທື່ອ ເຮົາບໍ່ບອກສະເປັກເທື່ອ ດຽວ FC ຊິເບິ່ງບໍ່ເບິດຫັ້ນນາ. ເກມກໍຊິປະມານນີ້ແຫຼະເນາະ ເກມແລກຜ່ານໄປ. ດຽວເຮົາມາເບິ່ງເກມທີສອງກັນທ່ານຜູ້ຊົມ ວ່າຈະແມ່ນເກມຫຍັງ. ຕິກຕັກ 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 ເດົາຖືກເນາະ ຮັບໄປເລີຍ 0 ບາດ. ໂອ້ຍ ດຽວເກມທີສອງເຮົາມາເບິ່ງນຳກັນເນາະ ຈະເປັນເກມຫຍັງເນາະ. ມາແລ້ວທ່ານຜູ້ຊົມ ເກມທີສອງຈະເປັນເກມ Need for Speed Heat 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 ຫຼາຍໂພດຫຳ. ເຟຣມເຣດເຮົາຈະຢູ່ປະມານ 100 ເນາະ 100 ອັບຂຶ້ນເມືອເນາະ 100 ອັບຂຶ້ນເມືອ. ດຽວເຮົາຈະໄປແຂ່ງກັນໜຶ່ງສະໜາມເບິ່ງເນາະ ວ່າເວລາມັນມີລົດຫຼາຍໆ ຕຳນັ້ນຕຳນີ້ ເຟຣມເຣດເຮົາຊິຕົກບໍ່ເນາະ. ຕອນນີ້ເຟຣມເຣດເຮົາຢູ່ 150 150. ເຂົ້າມາແລ້ວ ເຂົ້າມາແລ້ວ. ມັນຈະມີແບບວ່າ ເຮົາຈະປັບພາບສຸດຢູ່ແລ້ວເນາະ ແຕ່ລະອັນເນາະ ເຫັນບໍ່ທ່ານຜູ້ຊົມ? ມັນຈະມີແບບວ່າ ມີຄົນ ມີລົດເນາະ ເຫັນບໍ່? ພາບຄືສົມຈິງຫຼາຍເນາະ. ເຟຣມເຣດກໍຢູ່ປະມານ 90 80 90 ປະມານນີ້ ໂດຍປະມານເນາະ. ໜ້າຈະບໍ່ຕ່ຳກວ່າ 70 ຄິດວ່າໄດ້. ດຽວເຮົາຈະໄປເບິ່ງ ໂອ້ 70 ກໍມີ 76 74 ດຽວເຮົາຈະໄປເບິ່ງນຳກັນເນາະ. ຕອນນີ້ເຟຣມເຣດເຮົາຢູ່ 90 ແຂ່ງຢູ່ປະມານແປດຄົນທ່ານຜູ້ຊົມ 80 90. ກາດຈໍເຮົາຈະກິນເນາະ ຢູ່ທີ່ 82% 84% 82% ໂດຍປະມານເນາະ ຫາ 100 ກໍມີເນາະ ບາງເທື່ອເນາະ. ຄວາມຮ້ອນຂອງກາດຈໍກໍຄືເຮົາເວົ້າແຫຼະ 70 ອົງສາ ມັນຈະຮ້ອນຍ້ອນວ່າປະເທດລາວນີ້ເນາະທ່ານຜູ້ຊົມ, ປະເທດລາວມັນຮ້ອນຫຼາຍຫັ້ນນະ. ປະເທດລາວຮ້ອນໄໝ? ປະເທດໄທກໍໜ້າຈະຮ້ອນຄືກັນເນາະ ເພາະວ່າເປັນປະເທດຕິດກັນໃກ້ຄຽງກັນເລີຍເນາະ. ຕອນນີ້ຈະກິນກາດຈໍໜ້ອຍເນາະ, ກິນປະມານ 3 ກິກຫາ 4 ກິກໂດຍປະມານ. ຕອນນີ້ CPU ເຮົາກໍແລ່ນໄປຢູ່ທີ່ປະມານ 80% ຂອງ CPU ຖືວ່າບໍ່ເຕັມ 100 ເນາະ, ບໍ່ໜັກໜ່ວງປານໃດ. ແຕ່ອົງສາເນາະ 96 ອົງສາເນາະ. ເພາະວ່າເຮົາກະສະຕຣີມ ບໍ່ແມ່ນຫ້ອງແອເນາະທ່ານຜູ້ຊົມ, ຫ້ອງທຳມະດາ ມີພັດລົມ. ແຣມເຮົາຈະກິນຢູ່ປະມານ 13 ກິກເນາະ ຫາ 14 ກິກ. ເຟຣມເຣດຈະຢູ່ປະມານ 90 ບໍ່ຮອດ 100 ເນາະ 90 ປະມານນີ້ເນາະ. ເຫັນບໍ່ທ່ານຜູ້ຊົມ ເວລາເຮົາໃຊ້ໃນຕັດຕຳອີ່ຫຍັງ ຕຳຫຼວດໄລ່ອີ່ຫຍັງກະ ເຫັນບໍ່ ເຮົາຕຳກະປະມານ 80 ເນາະ ກໍຖືວ່າຫຼິ້ນໄດ້ເລີຍທ່ານຜູ້ຊົມ ບໍ່ຂີ້ຮ້າຍເນາະ ຖືວ່າ. ແຕ່ທ່ານຜູ້ຊົມຕ້ອງເຂົ້າໃຈວ່າເຮົາສະຕຣີມໄປພ້ອມໄດ໋ເນາະ, ສະຕຣີມໄປພ້ອມ ອັດວິດີໂອໄປພ້ອມ ຫຼິ້ນໄດ້ສ່ຳນີ້ກໍຖືວ່າສຸດຍອດເລີຍເນາະ. ຕອນນີ້ ດຽວເຮົາເບິ່ງເລື້ອຍໆກັນເລີຍເນາະ ວ່າມັນເຟຣມເຣດມັນເປັນຈັ່ງໃດເນາະ. ວ່າເຂົ້າປອກເຂົ້າປ່າເນາະ ເຂົ້າປອກເຂົ້າປ່າ ເຂົ້າປຸ້ນ ອຸ້ຍ ມັນບໍ່ແມ່ນ. ເຫັນບໍ່ ເຮົາຕຳໂຊເລີຍ ຕຳໂຊເລີຍ ຕຳໂຊເລີຍຕຳຫຼວດ ເຫັນບໍ່ 80 90 ກໍວ່າກັນໄປ ກໍຖືວ່າລື່ນໆ ລື່ນໆເນາະ ລື່ນຫົວແຕກເລີຍທ່ານຜູ້ຊົມ. ດຽວເນາະ ດຽວເຮົາຈະໄປ ພ້ອມແລ້ວບໍ່? ຈະໄປເກມທີສາມກັນແລ້ວບໍ່ທ່ານຜູ້ຊົມ? ຈະໄປເກມທີສາມກັນແລ້ວບໍ່? ເກມທີສາມກັນແລ້ວບໍ່? ດຽວເຮົາຈະໄປເກມທີສາມກັນເນາະ ຈະເປັນເກມສຸດທ້າຍເນາະ ເພາະວ່າສ່ວນຫຼາຍເຮົາຈະຫຼິ້ນສາມເກມນີ້ເນາະ ເຮົາຈະບໍ່ມີເງິນຊື້ເກມອື່ນຫັ້ນນະທ່ານຜູ້ຊົມ. ເອີຍ ດຽວເຮົາຈະໄປເກມທີສາມກັນເລີຍ. ຕອນນີ້ເຮົາຈະເຂົ້າມາເກມທີສາມກັນແລ້ວທ່ານຜູ້ຊົມ. ເກມທີສາມຈະເປັນເກມໄວລຸ້ນ ໄວລຸ້ນ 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 FiveM ນັ້ນເອງ. ດຽວເຮົາຈະເບິ່ງການຕັ້ງຄ່າຂອງກຣາຟິກເນາະ ວ່າເຮົາຈະເປີດແນວໃດກັນແດ່. ຊິເຮົາ DirectX 11 ເນາະ ເປັນ Full HD ເປີດ VSync ເນາະ ຈະປັບເປັນ Very High ເລີຍທ່ານຜູ້ຊົມ. ເປັນ Very ອາດຈະເປັນ ອັນນີ້ຈະເປັນຄູນ 8 ໄປເລີຍ ເອົາແບບວ່າຈ້ຳໆໄປເລີຍ Maximum ໄປເລີຍທ່ານຜູ້ຊົມ. ຈະເປັນ High Very High ເບິດເລີຍເນາະທ່ານຜູ້ຊົມ. ນະ ຕອນນີ້ເຮົາຈະຢູ່ຄົນດຽວເນາະ ແບບວ່າເຟຣມເຣດກໍຢູ່ປະມານ 100 ອັບເນາະ ເພາະວ່າເກມນີ້ໜ້າຈະກິນເຟຣມເຣດບໍ່ຫຼາຍເນາະ ຫຼືວ່າກິນສະເປັກບໍ່ຫຼາຍ ມັນກິນເຟຣມເຣດບໍ່ຫຼາຍ. ດຽວເຮົາມາເບິ່ງພາບຕອນເຮົາຂີ່ລົດເນາະ. ຕອນນີ້ CPU ເຮົາກໍໂດດລົງມາແລ້ວເນາະ 64 ອົງສາ ເກມອີກນິດຮອດ 70 ພຸ້ນນະທ່ານຜູ້ຊົມ. ເຮົາຂີ່ລົດກໍ ກາດຈໍເໝືອນ ຂໍອະໄພເນາະ ເມື່ອກີ້ເນາະ ກາດຈໍເຮົາກິນຢູ່ທີ່ 66 ອົງສາລະ ເປີດປະມານ ກິນປະມານ 60 ຫາ 70% ໂດຍປະມານເນາະ. ລະກິນກາດຈໍຢູ່ 5 ກິກ 5 ກິກປາຍໜ້ອຍໜຶ່ງເນາະ 5 ກິກກັບ 100 ເມກເນາະ. ຕອນນີ້ CPU ເນາະ ເຮົາກິນຢູ່ທີ່ 50% ຫາ 40 ແລ້ວກໍຄວາມຮ້ອນມັນຢູ່ທີ່ 92 ອົງສາ ຖືວ່າ CPU ເຮົາຮ້ອນຫຼາຍເນາະ. ແມມ ໂອ້ ໂຕນີ້ເກມ GTA ຈະກິນແຣມຫຼາຍເນາະທ່ານຜູ້ຊົມ ກິນຮອດເກືອບ 18 ກິກ. ທ່ານຜູ້ຊົມງົງແລ້ວແມ່ນບໍ່ ມັນກິນກາຍ 16 ກິກ. ທ່ານຜູ້ຊົມຢາກຮູ້ຄອມເຮົາແລ້ວແມ່ນບໍ່ ວ່າຄອມເຮົາສະເປັກຫຍັງ? ຕອນນີ້ເຮົາຈະໄປຂີ່ລົດໃຫ້ເບິ່ງເນາະ. ເຟຣມເຣດເຮົາຈະຢູ່ປະມານ 101 120 ຂີ່ລົດຄົນດຽວປະມານ 130 ກໍຖືວ່າເຮົາປັບພາບສຸດໃຫ້ທ່ານຜູ້ຊົມເບິ່ງແລ້ວເນາະ. ເກມເຮົາມັນຈະບໍ່ໜ່ວງເນາະ ຈະລື່ນໆເລີຍແຫຼະ ລື່ນຫົວແຕກເລີຍຫັ້ນນະ ລື່ນຫົວແຕກ ລື່ນຫົວແຕກ ເຂົ້າໃຈບໍ່ວ່າຫົວແຕກ ລື່ນແບບບໍ່ລື່ນແບບຫົວແຕກເລີຍທ່ານຜູ້ຊົມ. ນີ້ 60 ເຟຣມເຣດດຣອບເນາະ ມັນກໍມີເຟຣມເຣດດຣອບຄືກັນທ່ານຜູ້ຊົມ ເພາະວ່າມັນບໍ່ດຣອບ ແຕ່ຖືວ່າໂດຍລວມກໍຖືວ່າຫຼິ້ນໄດ້ເນາະ. ແມ່ນ ແຕ່ບາດນີ້ທ່ານຜູ້ຊົມຢາກຮູ້ສະເປັກກັນແລ້ວແມ່ນບໍ່? ຢາກຮູ້ສະເປັກລະ ຂ້ອຍຊິໃຫ້ທ່ານຜູ້ຊົມ ຄື FC ເນາະ พี่เป็น MC เหรอคะ ກົດໄລ ກົດແຊ ກົດ Subscribe ໃຫ້ກຳລັງໃຈເຮົາແດ່ເນາະ. ດຽວເຮົາຈະໄປ ເບິ່ງສະເປັກຄອມນຳກັນເນາະ ວ່າເຮົາໃຊ້ສະເປັກຫຍັງ ແຕ່ເຮົາຊິບອກເຂດລາວເນາະ ເພາະວ່າເຮົາຈະເປັນຄົນບໍ່ມີເງິນຫັ້ນນະ ໄມ່ມີຕັງ. ໂອ້ ໝໍນີ້ກໍເສົ້າເກີນ ໝໍນີ້ກໍເສົ້າເກີນ. ໄດ້ແຕ່ໃຈເທີ ຈະມາເດີນໜ້າຍັງໄງ ເທີຝາກໄປ ລອງເບິ່ງຄືນໃຫ້ເທີ. ສຽງເຮົາຈະພ້ຽນເນາະ ເຮົາອອກ I Can See Your Voice ເລີຍມື້ອື່ນນີ້ ນັກຮ້ອງສຽງພ້ຽນ. ມາເນາະ ດຽວເຮົາຈະມາຣີວິວທີໜຶ່ງກັນເລີຍນະ. ທີໜຶ່ງກໍຄືກາດຈໍເນາະ RTX GeForce 3060 12 ກິກ ຈາກ Gigabyte ນັ້ນເອງ Gigabyte Vision ສີຂາວງາມໆເລີຍ. ສາຍທັກເຮົາຢາກແລ່ໜ້ອຍໜຶ່ງເນາະ ເພາະວ່າເຮົາຂີ້ຝຸ່ນເຂົ້າຫຼາຍເນາະ. ຊຸດນ້ຳຈະເປັນຂອງ Sigmatech ເນາະ 240L ເນາະ ຊຸດນ້ຳເນາະ. ແຣມຈະເປັນຂອງ XPG ເນາະ ສີຂາວເນາະ 32 ກິກ ບັດ 3200 ເນາະ 32 ກິກໄດ໋ທ່ານຜູ້ຊົມ. CPU ເນາະ ຈະເປັນຂອງ Ryzen 5 5600X ເນາະ 12 ຄໍ 12 ເທຣດເນາະ ບູດເທີໂບຈະຢູ່ 4.4 ເນາະ. ໂອ້ 4.4 ກໍຖືວ່າມັນສຸດຍອດຫຼາຍ. ຕອນນີ້ຈະເປັນ SSD ເຮົາຈະເປັນ 500 ກິກຂອງ Kingston ເນາະ SN 350 ເນາະ ອັດຕາການອ່ານເນາະ 3500 ເນາະ ເມັກຕໍ່ວິ ທ່ານຜູ້ຊົມ. Power Supply ເຮົາເປັນຂອງ Cougar ເນາະ ຂອງ Cougar ກໍຄື 650 ວັດ 80 ພລັສເນາະ ບອນເນາະ. ແຕ່ຕ້ອງເຂົ້າໃຈເນາະວ່າທຸກຢ່າງເປັນຂອງມືສອງເບິດ. ເມນບອດກໍຄືຂອງ Gigabyte ເຊັ່ນດຽວກັນກັບກາດຈໍເນາະ Gigabyte ເປັນ Gigabyte 550M ເນາະ Aorus ເນາະ ຈະເປັນມີ RGB ໃນໂຕເນາະ. ໂຕນີ້ຈະເປັນ 550M ເນາະ ຈະເປັນໂຕສັ້ນທ່ານຜູ້ຊົມ ເມນບອດສັ້ນ. ແລ້ວກະເຄສເຮົາຈະເປັນຂອງ Tsunami ເນາະ Mini Vision ສີຂາວໂບະໂບະເລີຍ ສີຂາວໂບະ ສີຂາວໂບະ. ທັງໝົດນີ້ເປັນມືສອງເບິດ ນອກຈາກວ່າເຄສເນາະ ຈະເປັນມືໜຶ່ງ. ປະມານນີ້ແຫຼະທ່ານຜູ້ຊົມເນາະ. ອໍ ລືມອີກອັນໜຶ່ງ ຮາດດິສເນາະ ຈະເປັນຮາດດິສໂຕ 3.5 ເນາະ ກໍຄືຮາດດິສທົ່ວໄປຫັ້ນແຫຼະ ເປັນ 1 ເທຣາໄບ. ອັນນີ້ເຮົາຈະໄວ້ເກັບຂໍ້ມູນເນາະ ສ່ວນ SSD ເຮົາຈະເອົາໄວ້ຣັນພວກເກມເນາະ. ປະມານນີ້ທ່ານຜູ້ຊົມ. ດຽວເຮົາຈະໄປເບິ່ງໜ້າຈໍນຳກັນເນາະ ໜ້າຈໍ ສອງໜ້າຈໍທີ່ເຮົາໃຊ້ໃນການຫຼິ້ນເກມ. ໜ້າຈໍເຮົາຈະເປັນແບຣນ Dell ເນາະ ຈະເປັນ 17 ນິ້ວ ຈໍໂຄ້ງເນາະ 144 ເຮີດ ຈະເປັນ 17 ນິ້ວ ອັນນີ້ຈະເປັນຈໍຫຼັກ ເຮົາເອົາໄວ້ຫຼິ້ນເກມເນາະ. ສ່ວນຈໍອີກຟາກໜຶ່ງແມ່ນຈໍຂອງ Acer 24 ນິ້ວເນາະ 60 ເຮີດທຳມະດາທ່ານຜູ້ຊົມ. ອັນນີ້ຈະເປັນຈໍເຮົາເອົາໄວ້ອັດວິດີໂອ ໄວ້ເບິ່ງສະຕຣີມເນາະ. ຄອມເຮົາກໍຊິປະມານນີ້ແຫຼະທ່ານຜູ້ຊົມ. ດຽວເຮົາຈະໄປເບິ່ງ ໂອ້ ທຸຍ ໄປເບິ່ງລາຄາແຕ່ລະຊິ້ນເນາະ. ແຕ່ຕ້ອງເຂົ້າໃຈວ່າ ມັນຈະມີສາມຢ່າງເນາະ ທີ່ເຮົາຈະຊື້ມື້ໜຶ່ງ ມີເຄສ ໜ້າຈໍ ສອງໜ້າຈໍເນາະ ເຮົາຈະເປັນຊື້ມື້ໜຶ່ງເລີຍ. ດຽວເຮົາຈະໄປເບິ່ງລາຄາແຕ່ລະຢ່າງກັນເລີຍເນາະ. ດຽວເຮົາຈະເລີ່ມຕົ້ນຈາກ CPU ເລີຍ. CPU ເນາະ ຈະເປັນ AMD ເນາະ Ryzen 5 5600X ເນາະ 12 ຄໍ 12 ເທຣດ. ຕອນນີ້ເຮົາຈະເປັນ ເຮົາຊື້ມືສອງເນາະ ຕອນນັ້ນເຮົາຊື້ຢູ່ປະມານ 4200 ເນາະ ແຕ່ດຽວນີ້ລາຄາຈະຕົກຫຼາຍ. ຕອນເຮົາຊື້ 2023 ທ່ານຜູ້ຊົມ ປະມານເດືອນ 11 12 ເຮົາ ຄອມມັນກໍຢູ່ 6 ເດືອນແລ້ວ. CPU ຜ່ານໄປແລ້ວເນາະ ຕອນນີ້ເຮົາຈະມາກາດຈໍນຳກັນທ່ານຜູ້ຊົມ. ດຽວເຮົາຈະມາບອກລາຄາຕອນປັດຈຸບັນເນາະ ວ່າ Ryzen ວ່າ CPU ເຂົາຂາຍເທົ່າໃດ. ແຕ່ປັດຈຸບັນດຽວເຮົາໄປຊອກຫາຢູ່ Facebook ໃຫ້ທ່ານຜູ້ຊົມ. ຕອນນີ້ເຮົາກໍຊອກມາແລ້ວເນາະ ຕອນນີ້ເຮົາຈະຢູ່ກຸ່ມຕະຫຼາດນັດຄອມໄທລະດັບໂລກເນາະ Diva iFashion Thailand ນັ້ນເອງ. ຈະມີທ່ານໜຶ່ງເນາະ ເພິ່ນໄດ້ຂາຍຢູ່ AMD Ryzen 5 5600X ເນາະ ຢູ່ທີ່ 3900 ບາດ ບວກຄ່າຈັດສົ່ງອີກ 50 ບາດເນາະ. ເພິ່ນຈະຢູ່ຂອນແກ່ນ ເຄຣດິດເພິ່ນພໍມີເນາະ ແຕ່ເຮົາແນະນຳວ່າຊື້ນຳຄົນມີເຄຣດິດເດີເນາະ ຫວັງວ່າຈະບໍ່ຖືກ ເຂົາຕົ້ມແດ່ ແຕ່ເຮົາກໍໂຊກດີເນາະ ຖືກຜູ້ທີ່ມີເຄຣດິດສົ່ງມາໃຫ້ເຮົາ. ຊິ້ນແລກກໍຢູ່ປະມານ 3950 ບາດເນາະ ບວກຄ່າສົ່ງ. ຊິ້ນແລກ ດຽວຊິ້ນຕໍ່ໄປຈະເປັນກາດຈໍເນາະທ່ານຜູ້ຊົມ. ກາດຈໍເຮົາຈະຊື້ຢູ່ປະມານ 7200 ບາດເນາະ ບວກຄ່າສົ່ງ. ດຽວເຮົາຈະໄປຊອກເບິ່ງວ່າຊິມີໃຜຂາຍບໍ່ ລາຄາປັດຈຸບັນເນາະ. ດຽວເຮົາໄປຊອກນຳກັນເນາະ. ຈະມີທ່ານເນາະ ເພິ່ນຂາຍເນາະ ສະພາບຢູ່ 99 ເປີເຊັນເລີຍ. ປູ້ ລາຄາຢູ່ທີ່ 6890 ບາດ ບວກຄ່າສົ່ງອີກ 100 ບາດເນາະ ເທົ່າກັບ 6990 ບາດນັ້ນເອງ. ໂອ້ ຖືກກວ່າເຮົາ 300 ບາດທ່ານຜູ້ຊົມ. ຈັດເລີຍ ຈັດເລີຍທ່ານຜູ້ຊົມ ຈັດເລີຍ. ລາຄາກໍຊິປະມານນີ້ເນາະ. ມາກັບຊິ້ນທີສາມເນາະທ່ານຜູ້ຊົມ. ຊິ້ນທີສາມກໍຄືແຣມ XPG ເນາະ 32 ກິກ ຕອນນັ້ນເຮົາຊື້ຢູ່ທີ່ 2000 ບາດ. ໂອເຄ ເຮົາຊື້ໄດ້ຊື້ເນາະ 2000 ບາດ. ດຽວເຮົາມາເບິ່ງລາຄາປັດຈຸບັນກັນເລີຍເນາະ. ແຣມຈະເປັນ DDR4 ເນາະ ບັສ 3600 ເນາະ 2500. ຕົວນີ້ຈະແພງກວ່າໜ້ອຍໜຶ່ງ ເພາະມັນເປັນບັສ 3600 ເນາະ. ຂອງເຮົາມັນຈະຫາບໍ່ໄດ້ແລ້ວທ່ານຜູ້ຊົມ ຈະເປັນ 2500 ເນາະ ໂດຍປະມານເນາະ. ດຽວເຮົາຈະມາຊິ້ນທີສີ່ກັນເນາະ ກໍຄືແມມບອດນັ້ນເອງ. ແມມບອດເຮົາຈະເປັນຂອງ B550 ຂອງ Aorus ເນາະ ກິກະໄບ ເຮົາຊື້ຢູ່ທີ່ 2000 ຖ້ວນ ສ່ຳແຣມຄືກັນເນາະ. ລາຄາຕອນນີ້ເຮົາຢາກຖືກຂະໜາດ. ດຽວເຮົາມາເບິ່ງລາຄາໃນກຸ່ມກັນເລີຍເນາະ ໃນລາຄາປັດຈຸບັນວ່າປະມານເທົ່າໃດ. ຈະມີຜູ້ໜຶ່ງລາວຂາຍເນາະ ຈະເປັນ ASRock ເນາະ B550M ເນາະ Pro 4 ລາວຂາຍຢູ່ທີ່ລາຄາ 2500 ເນາະ ລວມສົ່ງ ໜ້າຈະແມ່ນລວມສົ່ງທ່ານຜູ້ຊົມ. ກໍຖືວ່າລາຄາດີເລີຍເນາະ ແຕ່ແພງກວ່າເຮົາຢູ່ 500 ບາດເນາະ ແຕ່ກໍບໍ່ເປັນຫຍັງເນາະ ມັນກໍດີຢູ່ທ່ານຜູ້ຊົມ ລາຄານີ້ຖືວ່າໂອເຄເນາະ. ໄປກັນຕໍ່ກັບຊິ້ນຕໍ່ໄປກັນເລີຍ. ຕໍ່ໄປຈະເປັນຊຸດນ້ຳສອງຕອນເນາະ ຂອງ Xigmatek 240 Ares ເນາະ ສີຂາວເນາະ. ລາຄາຕອນນັ້ນເຮົາຢູ່ທີ່ ບໍ່ແມ່ນ 2000 ເນາະ 1200 ບາດທ່ານຜູ້ຊົມ. ແຕ່ເຮົາຈະມີອີກຕົວໜຶ່ງແນະນຳເນາະ ດຽວເຮົາຈະແນະນຳກັນເລີຍເນາະ. ຜູ້ນີ້ລາວຈະຂາຍຊຸດນ້ຳຂອງ Cooler Master 240L ເນາະ RGB ສີດຳເນາະ ລາຄາຢູ່ທີ່ 1200 ບາດ. ໂອ້ ລາຄາດີເລີຍ ປະກັນສູນຈົນຮອດ 2026 ປະກັນແບບຍາວໆເລີຍທ່ານຜູ້ຊົມ. ໂອ້ ສະພາບນີ້ກໍຖືວ່າຈາມຈັນເມືອງພິຈິດ. ດຽວເຮົາຈະໄປຊຸດຕໍ່ໄປກັນເລີຍເນາະ. ເອີຍ ວ່າຈະພ້ຽນຊ່ວງນີ້. ຈະມາ Power Supply ເນາະ ເປັນຂອງ Cougar STX 600 ວັດ. ຕອນນັ້ນເຮົາຊື້ຢູ່ທີ່ 700 ບາດທ່ານຜູ້ຊົມ 700 ບາດ. ສິນຄ້າເຮົາຈະເປັນມືສອງກັນເລີຍເນາະ. ດຽວເຮົາຈະໄປຫາໃນກຸ່ມກັນວ່າ ລາຄາປັດຈຸບັນມັນມີລາຄາເທົ່າໃດເນາະ. ຈະມີທ່ານໜຶ່ງເນາະ ເພິ່ນຂາຍຢູ່ທີ່ 650 ບາດລວມສົ່ງເນາະທ່ານຜູ້ຊົມ. ໂອ້ ລາຄາຖືວ່າໂອເຄເລີຍ ຕອນເຮົາຊື້ກໍແພງກວ່ານີ້ໜ້ອຍໜຶ່ງເນາະ. ດຽວເຮົາໄປຊິ້ນຕໍ່ໆໄປກັນເລີຍ ດຽວເຮົາຈະໄປໄວໆເນາະ ເພາະວ່າຄລິບເຮົາມັນຈະຍາວໂພດທ່ານຜູ້ຊົມ. M.2 ເຮົາຈະເປັນຂອງ VD Blue ເນາະ 500 ກິກທ່ານຜູ້ຊົມ. ຕອນເຮົາຊື້ມືໜຶ່ງເນາະ ຂໍອະໄພເນາະ ຈາກຕົ້ນຄລິບທີ່ວ່າເຮົາວ່າເປັນຂອງ Kingston ເນາະ ທີ່ແທ້ບໍ່ແມ່ນ ເຮົາເປັນຂອງ VD ເນາະ. ຕອນເຮົາຊື້ຢູ່ທີ່ 1200 ປາຍເນາະທ່ານຜູ້ຊົມ ເປັນມືໜຶ່ງຂອງເຮົາຈະຊື້. ແຕ່ສິນຄ້າເຮົາຈະແນະນຳຊື້ເປັນມືໜຶ່ງດີກວ່າເນາະ ພວກເກັບຂໍ້ມູນເນາະ. ມືສອງມັນກໍບໍ່ໂອເຄປານໃດເນາະ ເຮົາບໍ່ຮູ້ວ່າເພິ່ນໄປເຮັດຫຍັງມາແດ່ ຫຍັງນະ ປະມານນີ້. ຖ້າໃຜຖືກຂອງດີກໍດີໄປເນາະທ່ານຜູ້ຊົມ. ເຮົາຈະແນະນຳຊື້ຂອງມືໜຶ່ງດີກ່ອນ ລາຄາມັນກໍບໍ່ແພງຫຼາຍເນາະ. ເປັນຈັ່ງໃດເນາະ ດຽວເຮົາຈະມາສະຫຼຸບກັນເລີຍເນາະ ເພາະວ່າບາງອັນເຮົາກໍບໍ່ໄດ້ຂຽນເພີ່ມເຕີມ ຄືແບບວ່າພັດລົມບໍ່ ເຄສບໍ່ ດຽວຄລິບມັນຈະຍາວໂພດເນາະ. ດຽວເຮົາຈະມາສະຫຼຸບກັນເລີຍທ່ານຜູ້ຊົມວ່າທັງໝົດເຮົາຊື້ເທົ່າໃດ. ແຕ່ຕ້ອງບອກເນາະວ່າທຸກຢ່າງເນາະເປັນມືສອງເນາະ ຍັງແຕ່ສອງຢ່າງເນາະ ທີ່ບໍ່ເປັນມືສອງກໍຄື M.2 ເນາະ ມືໜຶ່ງກັບເຄສເທົ່ານັ້ນເນາະທ່ານຜູ້ຊົມເນາະ. ເຫຼືອນັ້ນມືສອງເບິດເນາະ. ລາຄາກໍຕົກຢູ່ທັງໝົດທີ່ເຮົາສະຫຼຸບມາກໍຄື 20429 ບາດ. ແຕ່ແຕ່ລະອັນເນາະ ເຮົາບໍ່ໄດ້ຊື້ບາດດຽວທ່ານຜູ້ຊົມ ເພາະວ່າເຮົາຈະຫາເງິນເປັນເດືອນເນາະ. ເດືອນນີ້ເຮົາຊື້ກາດຈໍ ເດືອນນີ້ເຮົາຊື້ CPU ເດືອນນີ້ເຮົາຊື້ແມມບອດ ເດືອນນີ້ເຮົາຊື້ແຣມເນາະ. ບາງຢ່າງເຮົາກໍຊື້ສອງຊິ້ນໃນເດືອນດຽວເລີຍ ກໍຄື ຮາດດິສເນາະ ເຮົາຈະຊື້ສອງຢ່າງພ້ອມກັນເລີຍເນາະ. ບາງອັນເຮົາຈະຊື້ເທື່ອລະອັນ ເທື່ອລະອັນເນາະ ເຮົາຈະບໍ່ໄດ້ຊື້ບາດດຽວທ່ານຜູ້ຊົມ. ເປັນຈັ່ງໃດຄລິບເຮົາກະເບິດພຽງເທົ່ານີ້ເນາະ. ຝາກກົດໄລ ກົດແຊ ກົດ Subscribe ຕິດຕາມໃຫ້ເຮົາແດ່ເດີ. ຫວັງວ່າຄລິບນີ້ຈະເປັນປະໂຫຍດໃຫ້ແກ່ທຸກໆທ່ານເນາະ. ຂໍຂອບໃຈເນາະ ສຳລັບຜູ້ຕິດຕາມເນາະ. ຄລິບນີ້ຂໍຄຳວ່າສະບາຍດີ ສະບາຍດີ ສະບາຍດີ ບາຍບາຍ ປູນປູນ ປານປານ ບາຍບາຍ.